ອ້ຍ ພີ່ນ້ອງເອີຍ ຂີ່ລົດມາເດ້ໆ ລົດມາຕີນຮົ່ວໃຫ້ຊ່າງເພິ່ນເຮັດກ່ອນ ພີ່ນ້ອງເອີຍ. ມາງານແລ້ວຕີນລົດຮົ່ວໄປເລີຍ. ໃຫ້ເພິ່ນຊ່າງເພິ່ນເຮັດໃຫ້ກ່ອນ. ໂອ້ ມາບໍ່ຮອດຊ້ຳບາດນີ້ ຮົ່ວຕາມທາງ. ໂອ້ຍ ພີ່ນ້ອງເອີຍ ຢາງຮົ່ວ ຢາງຮົ່ວນີ້ ພີ່ນ້ອງນີ້ ເຫັນບໍ່? ຂີ່ມາແລ້ວກະ ນັ້ນ ພີ່ນ້ອງເອີຍ. ໂອ້ຍ ມາງານດອງຢ່າງຄັກແນ່ ແລ້ວມັນຮົ່ວຕາມທາງ. ໂອ້ ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ເບົາຈັນຈະພາພີ່ນ້ອງ ເບົາຈັນມາງານນະ ມາງານແຕ່ງຂອງໝູ່ຂອງຄອບຄົວພີ່ນ້ອງເອີຍ. ແຕ່ວ່າມາບໍ່ ລົດຈັກກະເພຕີນຮົ່ວພີ່ນ້ອງ. ດຽວນີ້ກຳລັງຈະເຂົ້າໄປ ໄປພີ່ນ້ອງໄປເບິ່ງຕິດຕາມຮັບຊົມນຳກັນ ວ່າງານກໍງານນ້ອຍໆດອກ ງານເລັກໆນ້ອຍໆ ບໍ່ໄດ້ງານໃຫຍ່ໆດອກພີ່ນ້ອງ. ງານແບບ ເປັນແບບສ່ຳໃດສ່ຳໃດນີ້ ເບິ່ງລົດ ໃນລົດນຳພານະ ກໍມັນກໍນ້ອຍໆເນາະ ບໍ່ໄດ້ຫຼາຍປານໃດເດ້ພີ່ນ້ອງ. ໄປ ເຂົ້າໄປນຳກັນພີ່ນ້ອງ. ໂອເຄ ປາດໂທ້ ງານເນາະ ກຳລັງງານຢູ່ນີ້ເນາະ. ເຮົາຈະໄປກ່ອນ ແຕ່ວ່າມີຄອບຄົວເຂົາໄປນັ່ງກ່ອນ ແລ້ວເບົາຈັນອອກໄປແປງລົດນະພີ່ນ້ອງ. ອອກໄປເບິ່ງ ຈຸ້ຍເປັນຈຸ້ຍເນາະ ທຸງສີປິດແກ້ວປິດສະຫຍາມ. ທາງວ່າຕ້ອງການຈັດໃຫ້ຟັງສະເໜີ ທັງຄະນະກຳມະກຸມເອີຍ ທັງຄະນະກຳມະກຽນ ໂອ້ ທັງຄະນະກຳມະການ ທັງທ່ານຫວຽດເອີຍ ຄະນະກຳມະການເນາະ ອາດຈະເປັນລະບົບໃໝ່ເພິ່ນແດ່ ຊິຈັດໃຫ້ທາງພາກສ່ວນໃດກໍໄດ້ເນາະ. ທັງເຈ້ມ່ວນ ທັງເພິ່ນຕຽມມາຮຽບຮ້ອຍລະ ເງິນຕິບກໍບໍ່ທຳມະດາເດີ. ທັງພາກສ່ວນລົດນ້ຳ ທັງພາກສ່ວນລົດນ້ຳເນາະ ເພິ່ນກໍຕ້ອງການ ອັນນ່າ ວິນດຳວິນແດງ ແຕ່ວ່າທາງເຈ້ມ່ວນເດີ ທີ່ນີ້ ນີ້ມາລະ ໂດຍ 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 ໂດຍ. ອ່ະ ພີ່ນ້ອງ ພິເສດ ພິເສດ ນັ່ງທາງໃດເນາະ ພາເຮົານະ ບຸນເຮືອງ ບຸນເຮືອງ ບຸນເຮືອງເນາະ ຄອບຄົວພັນລະຍາ ອັນນີ້ເປັນບຸນຂອງເຮົາເດີເນາະ ເຮືອນພ້ອມດ້ວຍສີພັນລະຍາເນາະ ແລ້ວກໍເປັນສັດຍາ ອຳທອງ ພ້ອມດ້ວຍພັນລະຍາ ເປັນນ້າບ່າວເດີ. ຢູ່ໃສລະບາດນີ້? ທາງພັນແສງ ນັ່ງຢູ່ໃສ? ເອີຍ ດຳເອີຍ ໄປເດີ ອັນນັ້ນເປັນຄິວທີ່ເປັນຂອງເພິ່ນເດີນະເດີ. ເອົາ ທັງນ້ອງສາວເນາະ ທັງສີພັນລະຍາ ທັງທ່ານບຸນຍັງ ແລ້ວກະທັງພັນລະຍາ ທັງທ່ານອຳທອງ ແລ້ວກະພັນລະຍາ ທັງທ່ານພັນແສງ ຮຽນເຊີນເດີ. ຄືວ່າມານັ່ງຢູ່ແຈແທ້ວະ ງານນ້ອຍໄປເນາະ. ໄດ້ລູກໄດ້ຫຼານເພີ່ມ ສະມາຊິກເພີ່ມອີກກໍໄດ້ ເປັນລະບາດນີ້ຕູ້ ເອົາມາ ມາ ມາ ບັດນີ້ຊ້ຳເມື່ອເປັນໜ່ວຍແກ້ວ ບາດໄປເບິ່ງແລ້ວເຫັນແຕ່ໜ່ວຍ ຢາງແຕກເລີຍ ໄດ້ປ່ຽນ 60 ພັນລະ ບໍ່ປ່ຽນກໍແລ້ວເລີຍ. ແກ້ວຫຼັກເມືອງອອກຊິມັນເຮັດໃຫ້ມັນ ເອົານາງເອກເດີ ບັດນີ້ເດີ ນາງເອກທັງທ່ານພັນແສງເປັນບໍ່ນີ້ ພ້ອມດ້ວຍສີພັນລະຍາເນາະ. ໄປແປງມາໃຫ້ໄດ້ໄໝ? ເຊີນເດີ ເອົາທາງອີ່ພໍ່ອີ່ແມ່ເຮົາເດີເນາະ. ໃນສາຍການ ທັງປາຫຽດເດີ ຈັກໜ່ອຍຈົນລະບົບໄປອີກເດີ. ຄົບແລ້ວຫວາ? ແລ້ວຍັງອີກໜຶ່ງທ່ານນະເດີ ຍັງອີກໜຶ່ງທ່ານ. ເບຍພີ່ນ້ອງ. ເຈົ້າ ເຈົ້າ ສັບເໜືອບ້ານ ໄດ້ ນ້ອງສາວເຮົາເຮັດໃຫ້ຈັດການເລີຍ. ເອົາໄປທາງ ໄປຢ້ຽມໄປຢາມທາງຊຳເໜືອເດີ ທາງອີ່ພໍ່ມາລະ. ຕັ້ງແຕ່ກີ້ແຕ່ນ້ອຍ ເຮົາກໍຢູ່ເມືອງຊຳ ຕັ້ງແຕ່ຂ້ອຍຂີ້ຫຳ ເຂົາໄດ້ມາຢູ່ຊຳເຕີ. ຄົບແລ້ວລະ ນີ້ຄົບແລ້ວນະເນາະ ເອົາຍາວໆກັນໄປດິ. ເອົາໄປທາງຊຳເໜືອເພິ່ນໄດ້ເພິ່ນເດີ. ເອົາໄປນຳກັນເດີ. ເຂົ້າອັນນີ້ນະ ບໍ່ແມ່ນເຂົ້າອັນນີ້ນະ ເຂົ້າ ເຂົ້າ. ໃສນະ ລູກສາວລູກເຂີຍຢູ່ໃສ? ເອີ ນີ້ຫວາ ເມື່ອກີ້ເຫັນຢູ່ ແມ່ນບໍ່? ໂອ້ ນີ້ໆ ພີ່ນ້ອງ. ຂໍສຽງສາວ 30. ເອົາແອວ ເຈົ້າພາບ ເຈົ້າພາບແອວດີຂະໜາດນັ້ນ. ບາດນີ້ບ່າວຈັນກໍເຂົ້າມາຮອດທີ່ຕະຫຼາດແລ້ວບາດນີ້ນະ. ຫຼັງຈາກໄປງານມາກໍມາຮອດຕະຫຼາດ ຫຼັງຈາກຫ່າງຫາຍກັນໄປດົນ ບ່າວຈັນບໍ່ໄດ້ມາຮອດຢູ່ຕະຫຼາດເຮົານະ ຕະຫຼາດນິຄົມນີ້ແຫຼະພີ່ນ້ອງເອີຍ. ບໍ່ໄດ້ມາຮອດດົນ ມາທັກທາຍພີ່ນ້ອງໄດ້ເບິ່ງ. ໄປງານມາແລ້ວມາຮອດຢູ່ນີ້ ແລ້ວກໍເລີຍເຂົ້າມາຕະຫຼາດເນາະ. ນີ້ກໍເປັນເຄື່ອງຂາຍຍ່ອຍຂອງບ່າວຈັນເນາະ. ບ່າວຈັນກໍຂໍອຳລາພາຈາກຢູ່ທີ່ຕະຫຼາດນີ້ແຫຼະພີ່ນ້ອງເນາະ. ພໍ້ກັນໃໝ່ໃນໂອກາດໜ້າ. ກ່ອນຈະກັບອຳລາພາຈາກກັບບ່າວຈັນກໍຄືວ່າເອົາບັນຍາກາດໃຫ້ພີ່ນ້ອງເນາະ. ນີ້ ບັນຍາກາດຢູ່ຕະຫຼາດນິຄົມເນາະ ຄົນຊື້ຄົນຂາຍ. ແຕ່ຊ່ວງນີ້ແມ່ນ ບໍ່ແມ່ນຊ່ວງນີ້ພີ່ນ້ອງ ຄົນທາງໂຮງງານນິຄົມນະ ເຂົາເຈົ້າຍັງບໍ່ໄດ້ເລີກວຽກເນາະ. ຄັນເຂົາເລີກມາແລ້ວກໍມີຄົນຫຼາຍເນາະ. ມື້ນີ້ກໍເປັນມື້ວັນເສົາເນາະ. ຕະຫຼາດນີ້ກໍເອົາບັນຍາກາດເນາະ. ເອົາ ຂໍຂອບອົກຂອບໃຈທີ່ເຂົ້າມາຕິດຕາມຮັບຊົມ. ເບິ່ງແລ້ວກໍຝາກໄລຝາກແຊ ຝາກຕິດຕາມແດ່ເດີ. ອຳລາພາຈາກຕະຫຼາດເຮົາໄປກ່ອນ. ພໍ້ກັນໃໝ່ໃນຄລິບໜ້າເດີ ໄວ້ໂອກາດໜ້າ. ສຳລັບຄລິບນີ້ສະແດງຄວາມຂອບໃຈເຂົ້າມາຮັບຊົມ. ບາຍບາຍ. ເບິ່ງແລ້ວກໍຝາກຕິດຕາມໄວ້ເດີພີ່ນ້ອງ. ສະຫວັດດີຄັບພີ່ນ້ອງ.